ມີສາວຄົນໜຶ່ງເປັນໜີ້ແທນໝູ່ ເກືອບໄດ້ຕິດຄຸກ. ສາວຄົນໜຶ່ງຍ້ອນຄວາມອີ່ຕົນສົງສານໝູ່ ຢາກໃຫ້ໝູ່ມີຄືຄົນອື່ນ. ໝູ່ຊິໄປຊື້ລົດ ແຕ່ວ່າໝູ່ເຄຣດິດບໍ່ພໍ ເຄຣດິດບໍ່ສູງ. ໝູ່ກໍເລີຍບອກໃຫ້ສາວຄົນນັ້ນໄປເຊັນຄ້ຳປະກັນໃຫ້ແດ່. ດ້ວຍຄວາມທີ່ເປັນໝູ່ຮັກໝູ່ແພງ ກໍເລີຍໄປເຊັນຄ້ຳປະກັນໃຫ້ໝູ່. ຜູ້ທີ່ເປັນໝູ່ກໍຈ່າຍເງິນຕາມປົກກະຕິ ແຕ່ລະເດືອນ ແຕ່ລະເດືອນກໍຈ່າຍໄປ ຈ່າຍມາໄດ້ເຄິ່ງທາງ. ຜູ້ເປັນໝູ່ເຈົ້າຂອງລົດນັ້ນ ທີ່ສາວຄົນນີ້ໄປເຊັນຄ້ຳປະກັນໄວ້ ເລີ່ມຈ່າຍເງິນບໍ່ຕົງເວລາ ຜັດວັນຜັດຄືນ ບາງເດືອນກໍບໍ່ຈ່າຍຊ້ຳ. ບາດນີ້ທາງຮ້ານລົດເຂົາເຈົ້າກໍບໍ່ໄດ້ຮັບເງິນເດ້ເນາະ ທາງເຈົ້າຂອງຮ້ານກໍບໍ່ຮູ້ຊິໄປທວງໄປຖາມຢູ່ໃສ ກໍຕ້ອງໄດ້ຖາມຄົນທີ່ຄ້ຳປະກັນ ເພາະວ່າຄົນທີ່ໄປຄ້ຳປະກັນກໍຕ້ອງມີເບີໂທ ມີບ່ອນຕິດຕໍ່ຫາ. ຄົນຮັບຄ້ຳປະກັນກໍຕ້ອງໄດ້ຊົດໃຊ້ແທນຄົນທີ່ເປັນເຈົ້າຂອງລົດ. ຖ້າວ່າຄົນຮັບປະກັນບໍ່ຈ່າຍໜີ້ແທນ ກໍຈະຖືກຕິດຄຸກ ແລະ ຈະຖືກປັບໃໝ. ເພາະສະນັ້ນ ຢ່າໄປຫາເຊັນປະກັນຮັບຂອງຜູ້ໃດ ນອກຈາກແມ່ນຂອງຕົວເອງ. ຖ້າໄປຮັບເຊັນປະກັນໃຫ້ຜູ້ໃດແລ້ວ ຄົນທີ່ເຊັນຮັບນັ້ນແຫຼະ ຕ້ອງໄດ້ຮັບຜິດຊອບທຸກຢ່າງເລີຍ.